ສະບາຍດີທຸກຄົນ, ອັນນີ້ແມ່ນຂາຕັ້ງກ້ອງເນາະ ເຊິ່ງສາວນິດຈະເອົາໄປໃຫ້ເອື້ອຍຂອງສາວນິດນຳໃຊ້ເນາະ ເນື່ອງຈາກວ່າສາວນິດຫັ້ນບໍ່ໄດ້ນຳໃຊ້ແລ້ວ ເນື່ອງຈາກວ່າສາວນິດໄດ້ຂາຕັ້ງກ້ອງໃຫຍ່ເນາະ ແລະ ອັນນີ້ມັນກະເປັນຂາຕັ້ງກ້ອງນ້ອຍນະ ແລ້ວສາວນິດບໍ່ໄດ້ນຳໃຊ້ເນາະ ກໍເລີຍວ່າຈະເອົາຂາຕັ້ງກ້ອງນີ້ໄປໃຫ້ເອື້ອຍຂອງສາວນິດເນາະ. ເຫັນວ່າເພິ່ນຢາກເຮັດຄລິບເນາະ ຢາກເຮັດຄລິບແບບວ່າກະເຮັດຫຼິ້ນໆຫົວໆນີ້ແຫຼະເນາະ ເຮັດໄປພໍບໍ່ເຫງົາເນາະ ບໍ່ຢາກໃຫ້ເພິ່ນເຫງົາ ກໍເລີຍຊວນເພິ່ນມາເຮັດຄລິບອີ່ຫຍັງນຳແບບຊີ້ເນາະ. ກໍເລີຍວ່າຈະເອົາຂາຕັ້ງກ້ອງນີ້ໄປໃຫ້ເພິ່ນນຳໃຊ້ໃນການເຮັດຄລິບເນາະ ເພື່ອຈະສະດວກສະບາຍຫຼາຍຂຶ້ນ. ດຽວໄປເບິ່ງນຳກັນເນາະວ່າເພິ່ນຢູ່ເຮືອນຫຼືບໍ່. ໄປ. ໂອເຄ ຕອນນີ້ເຮົາກະເດີນທາງມາຮອດເຮືອນຂອງເອື້ອຍແລ້ວເນາະ. ນີ້ຂາຕັ້ງກ້ອງນ້ອຍໆ. ສະບາຍດີ. ອ້າວ ສະບາຍດີ. ເອົາຂອງມາໃຫ້. ຂອບໃຈ ຂອບໃຈ. ອີສັງໜ້າລູກເຈົ້າຄືຕາບໝົດແຫຼະ ມັນຊິໃຫຍ່ນຳເຂົາຢູ່ບໍ່ນີ້? ລົດພາແລັດເນາະ. ລົດພາແລັດ. ລົດພາແລັດເດ້ນີ້. ຈັກເດືອນແລ້ວນີ້? 7 ເດືອນປາຍແລ້ວ. 7 ເດືອນປາຍ. ນີ້ແມ່ນເອື້ອຍສະໜູເດີ ຝາກໄປຕິດຕາມຊ່ອງນ້ອຍໆຂອງເພິ່ນແດ່ເນາະ ຊ່ອງໜູນ້ອຍ ພິມເປັນພາສາໄທເດີ ຝາກເຂົ້າໄປຕິດຕາມຊ່ອງເພິ່ນແດ່ເນາະ. ເຫັນເພິ່ນຕັ້ງໃຈຢາກເຮັດຄລິບເນາະ ກໍເລີຍເອົາຂາຕັ້ງກ້ອງມາໃຫ້ສະໜັບສະໜູນ. ລອງເບິ່ງຫັ້ນ ລອງນຳໃຊ້ເບິ່ງຫັ້ນ. ລອງໃຊ້ເບິ່ງ ຈັກຊິເປັນຈັກບໍ່. ແຕ່ວ່າມັນກໍບໍ່ໄດ້ສູງຫຼາຍດອກ. ດຽວໄດ້ລະບັດ. ໂອ້ ລອງໄຂເບິ່ງຫັ້ນ ເປັນຢູ່ບໍ່? ໂອ້ຍ ນ້ອງກະເນາະ ໃຫ້ເອື້ອຍເອົາເບິ່ງຫັ້ນ ເອື້ອຍກະໄປຫຼີ່ຢູ່ທາງຫຼັງ. ໃຫ້ເອື້ອຍເອົາເບິ່ງຫັ້ນນ້ອງຫັ້ນ. ເອີ ນີ້ ຍືດອອກໄດ້ບໍ່ນີ້? ໄດ້ ແຕ່ວ່າມັນກະບໍ່ສູງຫຼາຍ ມັນໃສ່ໂທລະສັບອີ່ຫຍັງໄດ້. ແມ່ນ ມັນກະບໍ່ໄດ້ສູງຫຼາຍນະ. ບໍ່ເຄີຍໃຊ້ຈັກເທື່ອເລີຍ. ລອງເບິ່ງ ມັນມີຂານຳ ມັນມີຂາຕັ້ງນຳ. ໄດ້ແລ້ວ. ໃຫ້ເພິ່ນເຮັດຄລິບເຮັດອີ່ຫຍັງໄປພໍບໍ່ເຫງົາເນາະ. ຢູ່ກັນສາມແມ່ລູກ. ສາມແມ່ລູກເດີ ບໍ່ມີອີ່ຫຍັງ. ອ່ະ ສູ້ໆ ຕັ້ງໃຈ.